ທີ່ຕ້ອງຢູ່ກັບອາການອາລົມແປປວນ, ໂມໂຫຮ້າຍ 5 ນາທີແລ້ວເສົ້າ, ແລ້ວຢາກໄຫ້ໃນນາທີຕໍ່ມາ, ເຈົ້າກຳລັງຮູ້ສຶກວ່າຕົວເອງຄວບຄຸມອາລົມບໍ່ໄດ້ແມ່ນບໍ່? ຄວາມໃຈຮ້າຍງ່າຍ ຫຼື ເສົ້າໝອງ ຄືເລື່ອງຂອງຈິດໃຈ ຫຼື ນິໄສຂອງເຮົາ. ແຕ່ເຈົ້າຮູ້ບໍ່, ມັນອາດເປັນພຽງເຄມີໃນສະໝອງທີ່ກຳລັງລວນໜັກ. ການທີ່ອາລົມເຈົ້າແປປວນມັກເກີດຈາກການຂາດວັດຖຸດິບໃນການສ້າງສານສື່ປະສາດທີ່ຄວບຄຸມຄວາມສຸກ ແລະ ຄວາມສະຫງົບ. ວິຕາມິນ B6 B9 ແລະ B12 ຄືວັດຖຸດິບໃນການສ້າງສານສື່ປະສາດສຳຄັນ ເຊັ່ນ ເຊໂຣໂທນິນ ສານແຫ່ງຄວາມສຸກ ແລະ ໂດປາມິນ ສານແຫ່ງແຮງຈູງໃຈ. ຖ້າຂາດການສື່ສານໃນສະໝອງກໍຈະຕິດຂັດ. ເມື່ອສານສື່ປະສາດບໍ່ສົມດຸນ, ເຈົ້າຈະກາຍເປັນມະນຸດທີ່ໃຈຮ້າຍງ່າຍ, ເສົ້າໝອງໂດຍບໍ່ຮູ້ສາເຫດ ແລະ ຮູ້ສຶກວ່າແບັດເຕີຣີອາລົມໝົດໄວຫຼາຍ. ດັ່ງນັ້ນ, ການເບິ່ງແຍງສຸຂະພາບຈິດບໍ່ໄດ້ເລີ່ມຕົ້ນແຕ່ການນັ່ງສະມາທິ, ແຕ່ເລີ່ມຈາກການເພີ່ມວັດຖຸດິບຫຼັກໃຫ້ສະໝອງມີເຄມີແຫ່ງຄວາມສຸກທີ່ພ້ອມໃຊ້ງານ. ບັນຫາທາງອາລົມບໍ່ໄດ້ເປັນພຽງເລື່ອງໃນຫົວ, ແຕ່ມັນຄືສັນຍານເຕືອນວ່າ ຮ່າງກາຍເຈົ້າກຳລັງຕ້ອງການວິຕາມິນບີຢ່າງຮີບດ່ວນ. ໃຜທີ່ຄິດວ່າຄວາມໃຈຮ້າຍງ່າຍເກີດຈາກຄວາມຄຽດ 100% ແດ່, ຄອມເມັນມາບອກກັນໄດ້ເດີ້.